ອັນນີ້ເນາະ ດຽວໃຫ້ເບິ່ງນະ. ນີ້ພີ່ນ້ອງ ໂອ້ ມີແຕ່ໜ່ວຍໃຫຍ່ ອົມລົມບຳລຳນີ້ ພີ້ ນີ້ຄືໝາກເຊີຣີເນາະ. ອັນນີ້ຄືຕາດທອງພີ່ນ້ອງ. ຫຼາຍ. ເອົາ ກັບສະບາຍດີທຸກຄົນ ມື້ນີ້ກະຊິພາພີ່ນ້ອງເຂົ້າປ່າເນາະ ເຂົ້າປ່າເລາະຫາໜໍ່ ເຊິ່ງວ່າຊ່ວງນີ້ກະຝົນຕົກ ແລ້ວກະມີໜໍ່ມີເຫັດອອກເນາະ ກະຊິພາໄປເລາະເບິ່ງວ່າຊິມີຫຼາຍບໍ່ໜໍ່. ມື້ນີ້ກະມາເລາະບໍ່ໄກເຂດຫຼວງພະບາງນີ້ ຢູ່ຕາດທອງ ຕາດທອງໃກ້ກັບຂົວທີ 1 ເນາະ ບ້ານດອນກາງ. ຄືວ່າເຂດຕາດທອງນີ້ກະ ແຕ່ກ່ອນກະເປັນແຫຼ່ງທ່ອງທ່ຽວ ແຕ່ວ່າດຽວນີ້ເພິ່ນປິດໄປແລ້ວເນາະ. ຄືວ່າເຂດຕາດທອງເພິ່ນກະມີກິດຈະກຳຫຼາຍຢ່າງ ແຕ່ກ່ອນກະມີແຂກຕ່າງປະເທດເພິ່ນມາເລາະມາທ່ອງທ່ຽວເນາະ. ມື້ນີ້ກະຊິໄປນຳເຈົ້າຖິ່ນເນາະ. ມື້ນີ້ເພິ່ນຊິນຳທາງເຂົ້າປ່າເລາະໜໍ່ ຊົມທຳມະຊາດເນາະ ເພາະຊ່ວງນີ້ກະໜ້າຝົນ ເຂດນີ້ນີ້ຝົນຕົກຕະຫຼອດເດ້ ເຂດນີ້ນະ ຈະຕົກອ້ອມເຂດໃກ້ຕົວເມືອງ ແຕ່ວ່າຈະບໍ່ຕົກເຂົ້າໄປຫາຕົວເມືອງ. ອ້າວ ເລາະປ່າເລາະພູຄືເກົ່າເດີພີ່ນ້ອງເດີ. ປ່າເຂົ້າພູເດ້ ຊອກຄົບຫາກິນຕາມທຳມະຊາດບ້ານເຮົາເນາະ. ແລະ ມື້ນີ້ກະພວກເຮົາກະມີສະມາຊິກເພີ່ມອີກ ບໍ່ແມ່ນໝາແລ່ນນະ ໝາແລ່ນ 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 ໝາແລ່ນນະ. ເຂດນີ້ກະມີພໍ່ແມ່ປະຊາຊົນເພິ່ນກະເຂົ້າມາຕັ້ງຖິ່ນຖານຢູ່ເນາະ ກະຫຼາຍຫຼັງຄາເຮືອນຕາມຂີ່ລົດເຂົ້າມາຫົນທາງ ແຕ່ກ່ອນຫັ້ນເປັນຫົນທາງເປັນປ່າເຂົ້າມາ ມາຫາຕາດທອງ. ມື້ນີ້ເພິ່ນກະພັກວຽກແດ່ ແລ້ວກະຊວນເພິ່ນເຂົ້າປ່າເນາະ. ອາກາດດີມື້ນີ້ ມື້ເຊົ້າກໍມີຝົນຕົກ ແຕ່ວ່າບຶດຕົກບຶດເຊົາເນາະ ເພາະວ່າຊ່ວງນີ້ກໍຄືວ່າແຫຼະ ເປັນຊ່ວງໜ້າຝົນເດ້. ແຕ່ວ່າເພິ່ນວ່ານີ້ໜໍ່ແທ້ຫຼາຍ ໄປຊອກໜໍ່ບົງມື້ນີ້ ໜໍ່ໄມ້ບົງ ໜໍ່ໄມ້ຊາງ ໄມ້ຊາງອອກຫຼາຍຢູ່. ກະມີສະມາຊິກສີ່ຄົນເນາະ ນຳມາເນາະ ກະຊິເຂົ້າປ່ານຳກັນນີ້ແຫຼະ. ໄອ້ຕົວນີ້ເລາະກັນຂຶ້ນພູຕົວນັ້ນຕໍ່ ໄປຕັດມາໃສ່ເຂັມຂັດອະ. ນີ້ພີ່ນ້ອງ ເຄີຍເຫັນບໍ່ແມງນີ້ນະ? ເພິ່ນເອີ້ນແມງກວັກອະ ແມງກວັງອະ ກະບໍ່ຮູ້ວ່າຖິ່ນຖານແຕ່ລະຖິ່ນຖານເອີ້ນແນວໃດ. ນີ້ ຍາມນີ້ມີຫຼາຍ ເພາະວ່າມັນຈະກິນໜໍ່ເນາະ ກິນໜໍ່. ທຳອິດມັນກະຈະເປັນຕົວດ້ວງ ແລ້ວກະຂຶ້ນມາກະເປັນແມງອັນນີ້ເນາະ. ດຽວໃຫ້ເບິ່ງນະ ຊື່ວ່າສາມາດກິນໄດ້ແມງນີ້. ເອົາໄປລ້ຽງ ດ້ວງພ້າວນະ. ມື້ເຊົ້າຝົນຕົກຫາເຊົ້ານະ ມີຫົນທາງຄ່ອນຂ້າງເປື້ອນ. ດຽວນີ້ກະມີແດດອອກໜ້ອຍໜຶ່ງ ດຽວກະຝົນຕົກອີກໃໝ່ນະ. ນີ້ກະມີສະມາຊິກເອື້ອຍນ້ອງຍິງເຮົາ ເພິ່ນກະຊິເຂົ້າປ່າໄປຫາໜໍ່ນຳກັນເນາະ ມື້ນີ້ເນາະ. ເປທົ່ງເປໄທ ວ່າເພິ່ນເຄີຍມາຫາຕະຫຼອດຢູ່ເນາະ ເຂດນີ້ເນາະ. ລ່າໜໍ່ ນັກລ່າໜໍ່ເດ້. ເປມາຜູ້ລະເປົາເດີມື້ນີ້ເດີ ເອົາຜູ້ລະເປົາເລີຍມື້ນີ້ນະ. ທຳມະຊາດພີ່ນ້ອງ. ວ່າເຂົານີ້ນີ້ ວ່າຢູ່ຫັ້ນນີ້. ໃສ? ນີ້ ໝາກຫວ້າ ນີ້ ໝາກຫວ້ານະ ເອົາດິ ນີ້ ຂຶ້ນມາເອົາແມ່ ຄ່ອຍກິນນະ. ໂອ້ຍ ບໍ່ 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 40000 ນະ ບໍ່ເອົາ ເອົາປານີ້ ບັກຫຍັງເນາະ. ດຽວເຫັນໝາກຫວ້າເນາະ ໝາກຫວ້າປ່າ ສຸກຫຼາຍໜ່ວຍຢູ່ ເພິ່ນກຳລັງຂຶ້ນມາເອົາ. ຫຼືວ່າຄັນໝາກອ່ອນກະເອົາໄປກັບແຈ່ວແຊບຢູ່ ແຕ່ວ່າມັນສຸກແລ້ວກະຫວານເລີຍ. ດຽວຊິໃຫ້ພີ່ນ້ອງໄດ້ເບິ່ງວ່າລົດຊາດເປັນແນວໃດ. ຈັກໜ່ວຍ ຈັກໜ່ວຍ ເບິ່ງດູ ຫ້າຫົກໜ່ວຍພຸ້ນນະ ປາໂທ້ ຈະແຮ່ງກິນ. ໂອ້ຍ. ໝາກຫວ້າປ່າເນາະ ອອກຕາມທຳມະຊາດ. ນີ້ຢູ່ອີກໜ່ວຍໜຶ່ງຢູ່ອັນທາງໜ່ວຍສຸກນະ ທາງຄືນນະ. ຊ່ວງນີ້ກະມີແນວກິນຫຼາຍຢ່າງ. ມື້ໜຶ່ງ ໄປເບິ່ງ ແມ່ນເຂົາ ນີ້ພີ່ນ້ອງ ໂອ້ ມີແຕ່ໜ່ວຍໃຫຍ່ອົມລົມບຳລຳນີ້ ພີ້ ໂອ້ຍ ເຫັດຕົກແລ້ວໜ່ວຍໜຶ່ງນະ ນີ້ ໂອ້ ໜ້າແຊບເວີຍ ນີ້ ດຽວຊິປາດໃຫ້ເບິ່ງເດີ ວ່າມັນ ໃນມັນຊິເປັນແນວໃດເນາະ. ນີ້ພີ່ນ້ອງ ມາເຫັນໝາກນອດປ່າອີກຕື່ມນີ້ ໝາກນອດປ່າກຳລັງສຸກ ນີ້ ອັນນີ້ເປັນໝາກນອດປ່າ ອັນຕົວສຸກກະຊິອອກສົ້ມຫວານເນາະ ນີ້ເນາະ ໝາກນອດປ່າ ຄືໝາກເຊີຣີເນາະ ແຊບເລີຍ. ໃນມັນຈະເປັນແນວນີ້ເນາະ ມີແກ່ນເປັນເມັດ ແຊບ. ໃຫ້ເບິ່ງຫຼາຍເລີຍ ນີ້ພີ່ນ້ອງ ຄືໝາກເຊີຣີເດີ. ເລະເລີຍເນື້ອ. ນີ້ພີ່ນ້ອງ ແກະໃຫ້ເບິ່ງເນາະ ເປັນໝາກຫວ້າ ນີ້ ໂອ້ ນີ້ ພໍດີຄັກເລີຍນີ້ນະ ເປັນງຸ່ນເລີຍນະ ຢູ່ໃນນະ ເປັນງຸ່ນເລີຍ ແຊບ ຊິມເບິ່ງ ແຊບ ຫວານບໍ່? ຫວານ ອະລ່ອຍມາກ ຫວານເລີຍ ຄັກໆໆ ຫວານໆ ຫວານບໍ່? ນີ້ພີ່ນ້ອງ ມັນເປັນງຸ່ນດີເດ້ເນາະ ມັນຈະເປັນງຸ່ນ ຫວານດີຢູ່. ຫວານ ລົດຊາດຫອມ ຫອມຫວານດີເນາະ. ໝາກນອດປ່າ ໝາກຫວ້າເນາະ ໝາກຫວ້າເບິ່ງ. ແລ້ວນ້ອງຍິງເພິ່ນກໍຍ່າງໄປກ່ອນແລ້ວ. ງານມັນບັກຫຼາຍແຫຼະ ລະດູຝົນ. ແລ້ວອອກມານີ້ ມີທາງອອກຢູ່ ຢ່າໄປຢືນຢູ່ຂົວນະ. ນີ້ຮອດແລ້ວເນາະ ຕັດຫ້ອງເນາະ ດຽວຊິຍ່າງເຂົ້າໄປໃກ້ໆໃຫ້ເບິ່ງ. ແຕ່ກ່ອນກໍເປັນແຫຼ່ງທ່ອງທ່ຽວ ເພິ່ນເປີດເປັນຮ້ານອາຫານເນາະ. ໃຫ້ທ່ອງທ່ຽວ ແຕ່ວ່າດຽວນີ້ເພິ່ນປິດໄປແລ້ວ. ຕັດຂອງ ອັນນີ້ໜ້າຈະແມ່ນຕົ້ນເຕນ ຕົ້ນໄມ້ໃຫຍ່ຢູ່ເດ້ເນາະ ໃຫ້ເບິ່ງ. ອາກາດເຢັນດີພີ່ນ້ອງ ສົດຊື່ນດີ ງຽບເນາະ. ໄດ້ເບິ່ງເນາະ ເປັນແບບ ເປັນມຸມທຳມະຊາດເລີຍ. ດຽວຊິໃຫ້ ສວຍງາມເນາະ. ບໍ່ຮູ້ວ່າດອກຫຍັງນີ້ເນາະ ບໍ່ຮູ້ຊື່ ເປັນເຄືອຂຶ້ນເລີຍ. ຍ່າງເຂົ້າໄປເບິ່ງຕາດເນາະ ມໍ່ໆເລີຍ ເພາະວ່າຊ່ວງນີ້ກໍຝົນຕົກ ນ້ຳຂຸ່ນ ນ້ຳຂຸ່ນແດ່ເນາະ ມີລະອອງອາຍນ້ຳ. ເດ້ພີ່ນ້ອງ ຕາດທອງ ເຢັນດີ ເຢັນດີ ມີລົມເນາະ ມີລົມ. ຊິໃຫ້ພີ່ນ້ອງໄດ້ເບິ່ງມໍ່ໆເນາະ. ອັນນີ້ຄືຕາດທອງພີ່ນ້ອງ ແຕ່ວ່າໂຕນີ້ເປັນໂຊນລຸ່ມເດ້ ມັນຈະຍັງມີເປັນພັກ ແລ້ວກະເປັນໂຊນ ເປັນພັກເປັນພັກເນາະ ຂຶ້ນເມືອທາງຍອດຫ້ວຍເນາະ. ແຕ່ວ່າໂຕນີ້ເປັນໂຊນຢູ່ທາງໃຕ້ລຸ່ມ ນ້ຳຫຼາຍ. ຊ່ວງນີ້ກໍຍາມຝົນເນາະ ນ້ຳຄ່ອນຂ້າງຂຸ່ນ. ຮູ້ສຶກວ່າເຢັນສະບາຍ. ນັ່ງຈິບກາແຟເນາະ. ແຕ່ກ່ອນເພິ່ນກະເຮັດເປັນຕູບເດ້ ເຂດນີ້ເນາະ ເປັນຕູບບ່ອນນັ່ງຫຼິ້ນ ມາເໝາະສຳລັບການປິກນິກເນາະ. ດອກຫຍັງພີ່ນ້ອງນີ້? ງາມຫຼາຍ ດອກໄມ້ນີ້ງາມ. ພີ່ນ້ອງ ກໍຄືຈຸດນີ້ກໍເປັນຈຸດຕາດເນາະ ຕາດທອງ ທີ່ວ່າຊ່ວງນີ້ກໍນ້ຳຫຼາຍ ຊ່ວງໜ້າຝົນແດ່ເນາະ ຖືວ່າເໝາະສຳລັບບ່ອນນັ່ງພັກຜ່ອນ ປິກນິກເນາະ ຖືວ່າດີ ອາກາດດີຫຼາຍ. ໄປເລາະຫ້ວຍຕໍ່ພີ່ນ້ອງ ເລາະຫ້ວຍ ຂຶ້ນມາຫາໜໍ່ບາດນີ້. ຄັນຝົນຕົກແຮງນີ້ ຖືວ່ານ້ຳແຫ້ງເດ້ ຫ້ວຍນີ້ ເປັນຫ້ວຍນ້ອຍເນາະ. ບໍ່ມີຫ້ວຍແຕັກເນາະ. ອໍ ຂຶ້ນຫ້ວຍມັນຕິ. ໂອ້ ໂຕໃຫຍ່ເລີຍ ນະ. ໂອ້ ເຢັນດີພີ່ນ້ອງ ຢູ່ກອງຮົ່ມໄພເນາະ ແລ້ວກະຫ້ວຍ ເຂົ້າປ່າຕຶບເລີຍ. ຢູ່ຫ້ວຍເນາະ ເລາະເຂົ້າປ່າໄດ້ເດ້ ເລາະຫ້ວຍມັນ. ເອົາ ໄອ້ນ້ອງຍິງເດ້ຊັ້ນນະ. ເອົາມາ ຖ່າຍພາບນີ້ນະ. ຫຍັງ? ຖ່າຍພາບເອົາໜໍ່ ໜໍ່ ໂອ້ຍ. ອັນນີ້ເປັນໜໍ່ບົງພີ່ນ້ອງ ໜໍ່ບົງ. ຝົນຕົກຈະ ໜໍ່ນີ້ອ່ອນດີເດ້ ຝົນຕົກນີ້ ມັນຈະບໍ່ເປັນໜໍ່ກະດັນເນາະ ນີ້ເຫັນບໍ່ ເປັນໜໍ່ໃນດິນນະ ເວລາເຮົາແກງຈະຫວານດີ ໂດຍສະເພາະວິຊາການເນາະ. ວິຊາການປອກໜໍ່ເດ້ນີ້ ວິຊາການປອກໜໍ່ເພິ່ນຈະມີວິທີເນາະ ເອົາມີດແປະແລ້ວກໍປອກເລີຍ. ວິຊາການນີ້ຂ້າມໄປຝັ່ງເທິງແມ່ນແກ້ວນະ. ມາເລາະນະ ພີ່ນ້ອງມັກວ່າ ແຕ່ວ່າຕົວນີ້ນ້ອຍເນາະ ຕົວນີ້ນ້ອຍ ຄືໝາກນ້ອຍຕົວນີ້ກັບແຈ່ວ ກັບແຈ່ວ ກັບເອາະ ກັບແຈ່ວເອາະ. ຫາກມີຢາງນະ ຢາງ. ນີ້ ໜ້າເປັນສີແດງ ຈະລົດຊາດອອກຝາດໆໜ້ອຍໜຶ່ງ ແຕ່ວ່າມັນ ກັບແຈ່ວແຊບ. ພໍແລ້ວພີ່ນ້ອງ ມາປ່ານີ້ນະ. ຕົວນີ້ອອກງາມນີ້ເນາະ ນີ້ແຖວນີ້ກໍຫຼາຍຢູ່ ນີ້ເທິງ ອ່ອນໆເນາະ ຊ່ວງນີ້ຝົນຕົກ ແລ້ວກະໜໍ່ມັນຈະບໍ່ກະດັນ ຈະໜໍ່ອ່ອນ ນີ້ຄືມັນເປັນໜໍ່ໃນດິນ ໜໍ່ໃນດິນ. ອໍ ຫາຍໃຈຫອບ ດົນແລ້ວບໍ່ໄດ້ຂຶ້ນພູ. ກຳລັງຂຸດໜໍ່ເນາະ ໜໍ່. ໂອ້ຍ ພານໃຫຍ່ເພິ່ນຂຶ້ນ ເປ້ກະແຍ່ຂຶ້ນເທິງ. ມັນນັ້ນດີນະ ມັນດີນະ ຫວານໆ ມີແທ້. ນີ້ພີ່ນ້ອງ ນີ້ເປັນໜໍ່ບົງເນາະ ໜໍ່ບົງນີ້ຊິມີລົດຊາດຫວານ ແລ້ວກະບໍ່ຫື່ນຫຼາຍ ໜໍ່ບົງເນາະ ຕາມທຳມະຊາດ ໜໍ່ທຳມະຊາດເລີຍ. ນີ້ພີ່ນ້ອງ ເພິ່ນເຈີເຫັດ ເຫັດຫຍັງເກາະ? ຂົນ ເຫັດຂົນ. ໂອ້ ເຫັດຂົນນີ້ ເອົາ ພໍດີໄດ້ແຈ່ວໜຶ່ງໄດ໋ນີ້. ນີ້ແຫຼະ ນີ້ ໄດ້ແຈ່ວໜຶ່ງ. ຖົງ ໃສ່ຖົງເດີ ໃສ່ຖົງຢາງເນາະ. ບໍ່ມີຖົງນະ. ຄືວ່າຊ່ວງນີ້ກະມີເຫັດອອກຫຼາຍເດ້ ອຸດົມສົມບູນ ອຸດົມສົມບູນ. ຊ່ວງນີ້ໜ້າຝົນ ມີທັງເຫັດທັງໜໍ່ເນາະ. ນີ້ ເອົາໄປເອາະ ໄປແກງໃສ່ໜໍ່. ນີ້ ໂອ້ ມື່ນໆໆ ອີກແລ້ວ. ກໍມີເຫັດຫຼາຍຊະນິດເນາະ ຊ່ວງນີ້ ມີເຫັດຂົນ ເຫັດເຂັມ ເຫັດ ໄດ້ ເຫັດກິນບໍ່ໄດ້ ເຫັດກິນໄດ້ ເຫັດກິນບໍ່ໄດ້ນະ ເພິ່ນວ່າ. ມີເຫັດເບື່ອແດ່ ແຕ່ວ່າອັນໃດເຮົາກິນໄດ້ເນາະ ເຮົາເຄີຍກິນ ເຮົາກໍຊິກິນແຕ່ອັນທີ່ເຮົາເຄີຍເຫັນ. ອໍ ເລີ່ມຫອບແລ້ວພີ່ນ້ອງ ເລີ່ມຫອບແລ້ວພີ່ນ້ອງ. ດຽວນີ້ມີແສງແດດຢູ່. ປົກກະຕິຝົນຈະຕົກເດ້ ຕົກຊ່ວງເຊົ້າ ຊ່ວງບ່າຍໆ ອອກ ອັນ 3-4 ໂມງແລງນີ້ຕົກ. ແຕ່ວ່າກໍມືດຢູ່ທາງຫຼັງ. ນີ້ກໍຢູ່ເຂດປ່າໜໍ່ ຖືວ່າເປັນໜໍ່ໄມ້ບົງເນາະ ປ່າໄມ້ບົງເລີຍແຖວນີ້. ນີ້ ນີ້ເນາະ ໜໍ່ອ່ອນດີຍາມນີ້ເນາະ. ນີ້ ຂຶ້ນໃໝ່ໆເລີຍ. ແປງສຽມຂຸດໜໍ່ໃນດິນ. ໂອ້ ມີດຟັນຫີນເລີຍວະ. ອໍ ລຸ້ນນີ້ຂອງແທ້ ຫີນອ່ອນ ຫີນອ່ອນວະ ມີດບາດ. ໄດ້ແລ້ວ ໄດ້ແລ້ວ. ເອົາເຂົ້າເລິກປານນັ້ນ ມັນອັນນີ້ ບໍ່ຄັກ ເຂົ້ານິດດຽວພໍ ສຽມເລີຍ. ປ່າບົງນີ້ຄັບ ນີ້ ລົກໄປນີ້ນະ ອັນນີ້ ເປັນຊຸມບົງໝົດແຫຼະ ນີ້ ໜໍ່ເລີຍນະ ຂ້າງລ່າງງາມຫັ້ນນະ ໄປ. ດຽວນີ້ຫາໜໍ່ ຫາຂຶ້ນເມືອ ເຕັມກະແຈກະເປົາ ແລ້ວກະຊິພາກັນແບກລົງຫ້ວຍແລ້ວບັດນີ້. ເຮັດບໍ່ມີຫ້ວຍເນາະ. ເຂດອັນຫ້ວຍຕັດທອງ ແຖວຕີນຜາໜ້າຈະມີ. ໜໍ່ທີ່ມັນພົ້ນດິນນິດໜຶ່ງເນາະ ພົ້ນຂຶ້ນດິນນິດໜຶ່ງ. ໂອ້ ຫັກຕົວະ. ນີ້ ທາງເຂົ້າ ສອງດວງ. ເຜັດ ເຜັດ. ທີ່ວ່າຫາໄດ້ລະປອກເລີຍ ວ່າມັນບໍ່ປອກກະໜັກ ໜັກເລີຍ ໄດ້ຫຼາຍ ເປບໍ່ແພ້ເນາະ. ປອກເອົາແຕ່ສ່ວນທີ່ເຮົາຊິເອົາໄປແຕ່ງກິນເນາະ. ເຮົາຈະຕັດຕົວແກ່ ເອົາເປືອກອອກ. ເຈີໝາກນອດຕື່ມແລ້ວພີ່ນ້ອງ ນີ້ ໝາກນອດ. ໜ່ວຍແດງຢູ່ເລີຍ ນີ້ ສຸກຫຼາຍ ເນົ່າເລີຍ. ອາດຈະມີໜູ ມີສັດປ່າກິນເນາະ. ນີ້ ເບິ່ງ ຈົກກັດເນາະ. ນີ້ກໍມີ ເຕັມພີ່ນ້ອງ. ຜູ້ຍິງເຂົ້າໄປບໍ່ໄດ້ດອກ. ນີ້ ບໍ່ໄດ້ລະ. ຫຼາຍ ຂຶ້ນບໍ່ໄດ້. ຫຼາຍ ໜໍ່ໃນດິນຕົວນີ້. ອັນໃຫຍ່ໆ ກະອະລ່ອຍມາກ. ເຕັມກະເປົາ ໃຫ້ເຕັມເປ້ລະ. ເຕັມແທ້ມື້ນີ້. ນີ້ ຫາຂຶ້ນເມືອ. ກັນກ້ວຍໃຫຍ່ເລີຍ. ອໍ ເຈີໝາກນອດອີກແລ້ວ. ອໍ ໝາກນອດຫຼາຍເນາະ. ນີ້ ໝາກອັນນີ້ມັນອອກເປັນເຄືອໄປເລີຍເດ້ ເປັນເຄືອເລີຍ. ໄມ້ໄວ້ ໄມ້ມາໂລະເບິ່ງມັນ. ໝາກສຸກແດງໆ ນີ້. ມີເຫັດຢູ່ ແຕ່ວ່າເນົ່າແລ້ວ. ເປັນກິນຢູ່ເນາະ ແຕ່ວ່າມາ ງາມເລີຍ. ໄປພີ່ນ້ອງ ໜໍ່ນີ້. ເຮັດດອງໃຫຍ່. ຍຸງບໍ່ຫຼາຍປານໃດ ເພາະວ່າ ໂອ້ຍ ໄດ້ຢູ່. ບໍ່ເອົາໜໍ່ພີ່ນ້ອງ. ໂອ້ໂຫ. ມື້ຝົນຕົກ ນີ້ ຫັກເອົາໜໍ່ນີ້. ອັນນີ້ຈະເປັນຫ້ວຍ ແຕ່ວ່າຫ້ວຍແລ້ງເນາະ ອັນນີ້ຈະບໍ່ມີນ້ຳ ມີຊ່ວງໜ້າຝົນ. ນີ້ເປັນໜໍ່ຍາວໝົດລະ ປາໜໍ່ໝົດລະແຖວນີ້. ນີ້ ເລາະຫ້ວຍຊື່ກໍໄດ້ ລົມເປື້ອນໝົດ. ລົງມານີ້ວະ ເອົາ ນອນນະ. ເອົາມາ ຄືເອົາມາສີ່ໂຕ ເຫັນແຕ່ໂຕດຽວ ມານີ້ນະ. ປາ ຝົນຕົກ ນ້ຳນອງແຮງ ຫ້ວຍນີ້ ໄດ້ເປັນເລື່ອງໝົດເລີຍ. ດ້ຢູ່ພີ່ນ້ອງ ເອົາສົດໆເລີຍ. ເອົາ ເຮັດ ເອົາ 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 ເອົາ. ເປັນຫ້ວຍນ້ອຍ ພະລານຫີນ. ໃຊ່ ຫ້ວຍນີ້ກະຈະມີນ້ຳໄຫຼຊ່ວງອັນຝົນຕົກ ແຕ່ຊ່ວງໜ້າແລ້ງໜ້າຈະບໍ່ມີນ້ຳ. ເຕັມຖົງໜຶ່ງແລ້ວພີ່ນ້ອງ. ໜໍ່ໄມ້ບົງ ໜໍ່ໄມ້ບົງໝົດເລີຍເນາະ ບໍ່ມີໜໍ່. ເຂດນີ້ເປັນປ່າໄມ້ບົງ ບໍ່ມີອັນໜໍ່ສາງປົນເລີຍ. ຮູ້ສຶກ ມັນກໍລົງແລ້ວ ຫິວເຂົ້າ ລົງຂ້າມທາງໄປຫັ້ນເດ້ ໄປໝາກຫວ້າໃສ່ເນາະ. ໄປແລ້ວເຮົາກໍໄປ ເອົາໝາກຫວ້າເບິ່ງດູ ໂຄກຕົວນັ້ນບ່ອນເຮົາຂຶ້ນເດ້ ເດັດເອົາ ສະແດງຂ້າມຮ່ອງຫັ້ນເລີຍ ຂ້າມຮ່ອງບ່ອນຂຶ້ນມາ ບ່ອນລາວບຸກຂຶ້ນມາ. ເອົາ ເອົາ ກິນ ໄປຖ່າຍ ນັ່ງ ເດີນຍຸງພ້ອມ ນັ່ງລຸມແຄມຫ້ວຍ ມັນມີຍຸງ. ເປັນຫຍັງແຄມຫ້ວຍນັ່ງນີ້ເນາະ ນີ້ນະ ຄົນ ໂອ້ຍ ຜູ້ໃດເປັນຫຼັກຂອງມຶງ ບໍ່ ຂ້າມຫັ້ນເລີຍນີ້ຫວ່າ ວິຕາມິນ ຜູ້ໃດມາຫຼັກ. ຫວານແຊບ ຫອມເດ້. ໄດ້ໄໝ? ນະ ພໍ ມັນເປັນດິນບໍ່ລະ ເຮັດລະ ເຮັດນີ້ນີ້ ໄປໄວ້ນີ້ລະ ມັກໄປພຸ້ນກໍ ໄປແຖວບ້ານນີ້ ໄປມັນ ມັນໄປ ໄປພຸ້ນ ແຖວອັນ ເພາະ ຍັງໄດ້ໄປກິນປີ້ງງົວ ປີ້ງງົວ ປີ້ງງົວ ຄືແລ້ວນີ້ ປາເອີຍ ເຈິງສັກເບິ່ງວ່າ ຫ້ວຍເຄາະ ໜອງຈອງ ເຈົ້າພຸ້ນນະ ທ່ອງທ່ຽວໄປພຸ້ນ ໄກເຕີບເດ້ ໄກແລ້ວ ນີ້ຊ້ຳກັບໄປນາຊາວນີ້ໄກກ່ອນ ຂ້ອຍໄປຕະຫຼອດໜອງສາງ ເອົາລົດຈັກໄປ ແລ້ວບໍ່ຈື່ບ້ານເດີ ບ້ານເດີ. ມັນພາກກາງໂລກປ່າມານີ້ ເປັນມັນຜ່ານມາ ໂລກເລົ່າຢູ່ນາຊາວ ຍິນເພິ່ນວ່າຢູ່ ໄປຕະຫຼອດນາຊາວ ໄປເຮັດສວນນະ ໄປ ນາ ຄົນເຖົ້າ ເອົາ ໄປເດີນສະໝອງນີ້ ເດີນສະໝອງນີ້ ບ້ານເຂົາຢູ່ນະ ສິ່ງງາມ ນີ້ເພິ່ນເອີ້ນເຫັດແຊບເນາະ ອອກເປັນຈຸ່ມເລີຍ. ເອົາໄປເຮັດໃສ່ແກງ ເຮັດໝົກໄດ້ເນາະ. ເອື້ອຍນ້ອງແມ່ຍິງເພິ່ນກະໄປຫາໜໍ່ ແລ້ວກະລົງມາແລ້ວເດ້ ໄດ້ຄົນລະຖົງ ໄດ້ຍ່າງກັບບ້ານ. ເອົາ ພີ່ນ້ອງ ກະຫຼັງຈາກເລາະໜໍ່ຂຶ້ນມາພູລົງມາແລ້ວກະ ຖືວ່າໄດ້ກັບລົງມາທາງເກົ່າເນາະ ທາງກາດທອງ ເພາະວ່າດຽວນີ້ກະໄດ້ໜໍ່ຄົນລະຖົງ ກະຊິກັບກ່ອນເນາະ ມື້ນີ້ເນາະ. ກະຂໍຂອບໃຈທີ່ວ່າເຂົ້າມາຊົມມາຕິດຕາມເນາະ ຢ່າລືມຊ່ວຍກົດໄລກົດແຊໃຫ້ແດ່ເດີ ຂອບໃຈ.